ສ່ວນໜຶ່ງການປະຕິບັດຂອງເຮົາບໍ່ໄດ້ເອົາຈິງເອົາຈັງ ແລະ ສ່ວນໜຶ່ງການປະຕິບັດຂອງເຮົານະ ເອົາຕາມສັງຂານອຳນວຍ. ບາງມື້ກໍປະຕິບັດດີ ສັງຂານກໍອຳນວຍ, ບາງມື້ສັງຂານກໍບໍ່ອຳນວຍ, ນັ່ງບຶດໜຶ່ງກໍປວດ, ນັ່ງບຶດໜຶ່ງກໍເຈັບ, ບຶດໜຶ່ງກໍປ່ວຍ, ຂຶ້ນໆລົງໆ, ພົງໆແວບໆ ປະມານນີ້. ບາງມື້ກໍອາລົມດີດີ, ບາງມື້ກໍອາລົມຫງຸດຫງິດນະ, ລຳຄານ. ອາລົມເຮົາເປັນຈັ່ງຊັ້ນນະ. ບາງມື້ປະຕິບັດເອົາແທ້ວ່າກໍບໍ່ສະຫງົບບໍ່ນິ່ງ, ບາງມື້ຢູ່ຊື່ໆພັດນິ່ງເນາະ. ເອີ້ນວ່າອາລົມຂອງການປະຕິບັດມັນບໍ່ສະໝ່ຳສະເໝີ. ເພາະສະນັ້ນ ສິ່ງທັງຫຼາຍທັງປວງທີ່ເຮົາເປັນ ສ່ວນໜຶ່ງເພິ່ນເອີ້ນວ່າເປັນອຸປະສັກຂອງການປະຕິບັດ. ແລະ ອຸປະສັກນີ້ມັນມາ ອັນທີໜຶ່ງແຫຼະ ຍ້ອນເອີ້ນວ່າການສະສົມບຸນຂອງເຮົາມັນບໍ່ຫຼາຍ, ການສະສົມບາລະມີຂອງເຮົາມັນບໍ່ຫຼາຍ. ໝາຍເຖິງວ່າການສະສົມ ເອີ້ນວ່າການປະຕິບັດຂອງເຮົານະ ຄືສະຕິມັນບໍ່ຫຼາຍ, ມັນກໍເລີຍບໍ່ປົກກະຕິຂອງການປະຕິບັດ. ແລະ ເພາະສະນັ້ນ ມື້ນີ້ຈຶ່ງຢາກກ່າວເບື້ອງຕົ້ນວ່າ ການປະຕິບັດທຳ ເບິ່ງຢ່າງໜຶ່ງຄືຍາກ, ເບິ່ງຢ່າງໜຶ່ງຄືງ່າຍ. ເບິ່ງຢ່າງໜຶ່ງກໍຄືເຮັດຫຼິ້ນນະ, ແຕ່ວ່າຜົນມັນຈະອອກມາແຕກຕ່າງກັນ. ເພິ່ນຈຶ່ງບອກວ່າການປະຕິບັດທຳນີ້ ບໍ່ໃຫ້ກົດດັນເຈົ້າຂອງເນາະ, ໃຫ້ເຮັດແບບສະບາຍໆ ໃຫ້ມັນຜ່ອນຄາຍເນາະ. ຄວາມໝາຍກໍຄືວ່າບໍ່ໃຫ້ກົດດັນເຈົ້າຂອງ ກໍຄືບໍ່ໃຫ້ໄປຕັ້ງຄວາມຫວັງຫຼາຍກັບການປະຕິບັດ. ສະໄໝປະຕິບັດໃໝ່ໆ ກໍ ໂອ້ ຈິງຈັງເນາະ, ຈິງຈັງກັບການປະຕິບັດ. ເອົາ ແບບຍ່າງກໍ ຄັນບໍ່ເປັນຈັ່ງຊີ້ບໍ່ເຊົາຍ່າງ, ເວລານັ່ງຄັນບໍ່ໄດ້ນີ້ກໍບໍ່ເຊົານັ່ງ. ຈິງຈັງຫຼາຍແຮງບໍ່ໄດ້, ເພິ່ນວ່າມັນເກີດຄວາມໂລບ. ແລ້ວມັນເກີດຄວາມໂລບ ແລ້ວແຮ່ງໄປກັ້ນເລີຍບາດນີ້, ກັ້ນຫົນທາງຂອງການປະຕິບັດ. ເພາະສະນັ້ນ ເພິ່ນຈຶ່ງບອກວ່າ ໃຫ້ເຮັດແບບສະບາຍໆ ປະຕິບັດ ໃຫ້ມັນຜ່ອນຄາຍ, ບໍ່ໃຫ້ມັນເຄັ່ງຕຶງຫຼາຍ, ບໍ່ໃຫ້ກົດດັນຫຼາຍ. ນີ້ມັນກໍ ຄຳວ່າໃຫ້ມັນຜ່ອນຄາຍນີ້ ບໍ່ໃຫ້ມັນກົດດັນ, ບໍ່ໃຫ້ມັນເຄັ່ງຕຶງ, ເຮົາຈະບໍ່ເມື່ອຍໃນການປະຕິບັດ ຄັນເຮັດແບບຜ່ອນຄາຍ. ຄັນເຮັດແບບເຄັ່ງຕຶງກົດດັນແລ້ວມັນປວດ, ປວດຄໍ, ປວດຫຼັງ, ປວດແອວ, ມັນຕຶງໝົດທຸກຢ່າງກາຍເຮົາ. ໃຫ້ມັນກຶງຫຼາຍກໍບໍ່ໄດ້. ສະນັ້ນຕ້ອງໃຫ້ມັນເປັນທຳມະຊາດ, ການປະຕິບັດໃຫ້ເປັນທຳມະຊາດ, ທຳມະຊາດ. ແລະ ເພາະສະນັ້ນ ອັນທີໜຶ່ງນີ້ ການປະຕິບັດນີ້ ຕ້ອງອາໄສຄວາມຈື່ຈຳເປັນພື້ນຖານ. ຂໍ້ທີໜຶ່ງ ຈື່ຈຳຫຍັງ? ຈື່ຈຳວິທີການ. ຈື່ຈຳວິທີການທີ່ຄູບາອາຈານເພິ່ນສອນ, ຈື່ຈຳວິທີການທີ່ຄູບາອາຈານເພິ່ນແນະນຳ. ນີ້ ຍ່າງຈັ່ງໃດ, ນັ່ງຈັ່ງໃດ, ກຳນົດຈັ່ງໃດ, ອິລິຍາບົດຄູ່ຢຽດເຄື່ອນໄຫວຈັ່ງໃດ, ໂຕນີ້ໃຫ້ຈື່, ໃຫ້ຈື່. ຄັນຈື່ແລ້ວເຮົາຈະເຮັດເປັ ປັນຈັງຫວະ ຈັງຫວະ ເປັນສະເຕັບ ສະເຕັບໄປ ແລ້ວມັນຈະເປັນການພັດທະນາ ການປະຕິບັດໄປໄດ້ໄວ. ຕົວນີ້ອັນທີໜຶ່ງ ກໍວ່າຈື່ຈຳ ໝາຍຄວາມວ່າສັນຍາຂັນຂອງເຮົານີ້ກໍຈຳເປັນເດ້ ສັນຍາ ຄວາມຈື່ຈຳ ເອີ້ນວ່າສັນຍາໃນຂັນຫ້າ ຄວາມຈື່ຈຳ ຕົວນີ້ກໍຈຳເປັນ ຕ້ອງໄດ້ເອົາມາໃຊ້ໃຫ້ຈື່. ຈື່ທີສອງນີ້ ແຕ່ລະມື້ ແຕ່ລະມື້ເຮົາປະຕິບັດຫັ້ນ ໃຫ້ຊ່າງສັງເກດເຈົ້າຂອງ ໃຫ້ຊ່າງສັງເກດເຈົ້າຂອງວ່າ ຕອນນີ້ອາລົມເຮົາເປັນຈັ່ງໃດ ກໍຮູ້ເປັນຈັ່ງໃດ. ຄັນບໍ່ຊ່າງສັງເກດນີ້ກໍບໍ່ເຫັນອາລົມເຈົ້າຂອງນະ. ເພາະສະນັ້ນ ຄັນບໍ່ຊ່າງສັງເກດແລ້ວນີ້ ມາເອົາຕອນທ້າຍ ຕອນກ່ອນຊິນອນຫັ້ນ ກ່ອນຊິນອນແລ້ວນັ່ງຫຼັບຕາ ແລ້ວກໍມາທົບທວນຄືນ ໄລ່ຄືນຫຼັງ ບາດນີ້ໄລ່ຄືນເນາະ ຕອນເຮົານັ່ງຢູ່ນີ້ ຕອນກ່ອນເຮົາມານັ່ງ ຕອນກ່ອນເຮົາສູດມົນ ກ່ອນເຮົາໄຫວ້ພະ ຕອນເຮົາປະຕິບັດ ໄລ່ໄປຮອດຕອນສັນເຂົ້າ ຮອດຕອນຕື່ນເຊົ້າມາ ໄລ່ຄືນເບິ່ງອາລົມເຈົ້າຂອງວ່າມັນເປັນຈັ່ງໃດນະ ຈຶ່ງມາສະຫຼຸບເອົາ ບາດນີ້ມາສະຫຼຸບ ອັນນັ້ນເອີ້ນວ່າກວດຄືນການປະຕິບັດຕົນເອງ ໄລ່ຄືນຫຼັງ ໄລ່ເອົາທີ່ເຮົາຈຳໄດ້ ໄລ່ຄືນໄປ ຄືນໄປ ມັນຈະເຫັນນະ ເຫັນເປັນຂະບວນການວ່າ ໂອ້ ມື້ເຊົ້ານີ້ໝ່ອງນີ້ເຮົາເປັນຈັ່ງຊີ້ ຕອນສວຍເຮົາເປັນຈັ່ງຊີ້ໝ່ອງນີ້ເນາະ ຕອນບ່າຍເຮົາຍ່າງນີ້ມັນເປັນຈັ່ງຊີ້ ມັນຈະເຫັນ. ຄັນເຫັນແລ້ວຈັ່ງ ແລ້ວກໍມາຈື່ວ່າ ໂອ້ ເຮົາເຮັດຈັ່ງຊີ້ແລ້ວມັນນິ່ງດີມື້ເຊົ້ານີ້ ເຮົາມານັ່ງຈັ່ງຊີ້ແລ້ວມັນບໍ່ນິ່ງເນາະ ແລ້ວກຳນົດຮູ້ ແລ້ວກໍທົບທວນແລ້ວ ແລ້ວກໍຈຶ່ງນອນ ນອນແລ້ວກໍເບິ່ງອາລົມເຈົ້າຂອງ ຕື່ນເຊົ້າມາແລ້ວປັບປ່ຽນວິທີການເນາະ ວ່າຈາກທີ່ເຮົາເປັນມື້ວານນີ້ນີ້ ຍ້ອນຕົວນີ້ແຫຼະ ມື້ນີ້ເຮົາປັບວິທີການ ເພື່ອປັບປຸງວິທີການໃໝ່ ຫຼືວ່າມື້ວານນີ້ເຮົາຍ່າງແບບຊີ້ແລ້ວມັນນິ່ງ ມາມື້ນີ້ກໍເຮັດຫຼາຍໆ ບາດນີ້ ແບບທີ່ມັນນິ່ງນະ ເພີ່ມການປະຕິບັດຕົວນີ້ຂຶ້ນຫຼາຍໆ ແລ້ວກະເບິ່ງວ່າມື້ວານນີ້ຕົວໃດທີ່ເຮົາ ມັນສັບສົນວຸ່ນວາຍ ມັນຟຸ້ງສ້ານລຳຄານ ມັນອາດຈະເປັນຍ້ອນອັນໃດອັນໜຶ່ງນີ້ ເຮົາກໍມາແກ້ໄຂ. ເຊັ່ນວ່າ ໂອ້ ມື້ວານນີ້ເຮົາລົມກັນຫຼາຍ ເຮົາເວົ້າກັນຫຼາຍ ເຮັດໃຫ້ຈິດມັນບໍ່ສະຫງົບ. ມື້ນີ້ກໍພັດທະນາວ່າບໍ່ລົມຫຼາຍ ບໍ່ເວົ້າຫຼາຍ. ນີ້ວິທີການ ຄັນເຮົາທົບທວນໄດ້ແລ້ວ ເຮົາຈະເຫັນ. ນັກປະຕິບັດສ່ວນຫຼາຍຈະຂາດຕົວນີ້ແຫຼະ ຂາດການທົບທວນເຈົ້າຂອງ. ຄັນຂາດການທົບທວນແຫຼະ ມັນຈະເປັນໄດ້ວ່າສັງຂານປຸງແຕ່ງ ປຸງແຕ່ງເລື່ອງອະນາຄົດຢ່າງດຽວ ມີແຕ່ຢາກໄດ້ຢາກເປັນ ຢາກໄດ້ຢາກເປັນ ແຕ່ວ່າສັງຂານປຸງແຕ່ງຈິດນະ ເຮັດໃຫ້ເຮົາຟຸ້ງສ້ານບໍ່ສະຫງົບເດ້. ເພາະສະນັ້ນຈຶ່ງວ່າການໃຊ້ສັນຍາ ສັນຍາຂັນນີ້ໃນຂັນຫ້າ ກໍເປັນປະໂຫຍດໃນການທົບທວນເບິ່ງຕົນເອງ. ຈິງໆແລ້ວເຮົາມາປະຕິບັດໃນລັກສະນະນີ້ນີ້ ມັນຕ້ອງມີປຶ້ມນ້ອຍ ແບບປຶ້ມນ້ອຍຕິດຖົງຍ່າມ ກັບບິກກ້ານໜຶ່ງ. ເອົາມາຫຍັງ? ບັນທຶກອາລົມ ຄືຂ້ານ້ອຍເວົ້າຫັ້ນແຫຼະ. ມັນແວັບມາ ຮູ້ສຶກໄດ້ ຂຽນໄວ້. ຕົວນີ້ຈະງ່າຍໃນການທົບທວນ. ກ່ອນນອນກໍມາປືດເບິ່ງ ໄລ່ເບິ່ງ ກໍຈະເຫັນ. ມື້ນີ້ກໍເຫັນ ມື້ອື່ນກໍເຫັນ ຕໍ່ໄປເຫັນ. ເຮົາສາມາດແບບ 7 ວັນໃນການປະຕິບັດນີ້ ໄດ້ບົດຮຽນບັກຫຼາຍໆ ຢູ່ໃນປຶ້ມນ້ອຍ. ທີ່ເຮົາຈະເຫັນອາລົມເຈົ້າຂອງໄດ້ ແລ້ວກະເອົານີ້ໄດ້ປຶ້ມນ້ອຍໄປພັດທະນາຕໍ່. ອັນນີ້ເອີ້ນວ່າເປັນປະສົບການ ຢູ່ໃນປຶ້ມນ້ອຍຂອງການປະຕິບັດ. ແຕ່ລະມື້ນີ້ມັນຈະແວັບມາ ບາງຄັ້ງນີ້ມັນຈະແວັບມາອາລົມດີໆ ຮູ້ສຶກດີ ແລ້ວກະທຳມະແວັບມາ ຂໍ້ປະຕິບັດແວັບມາ. ໂຕນັ້ນແຫຼະຄັກນະ ໂຕມັນແວັບມາ ແວັບມານະ ໃຫ້ຈົດໄວ້ ບັນທຶກໄວ້ນະ. ແລ້ວມາເປີດເບິ່ງ ເຮົາຈະເຫັນວ່າ ໂອ້ ນີ້ຄືອາລົມທີ່ມັນເກີດຂຶ້ນກັບເຮົາ. ນີ້ມັນມີທັງຮູ້ສຶກດີ ຮູ້ສຶກແບບພິເສດພິເສດ. ອັນນີ້ວ່າໃຊ້ສັນຍາຂັນໃນຂັນຫ້າວ່າ ມາທົບທວນເບິ່ງຜົນຂອງການປະຕິບັດຂອງເຮົາເອງ. ເອີ້ນວ່າມາເບິ່ງຜົນຂອງກຳ. ກຳຄືການປະຕິບັດ. ການປະຕິບັດຂອງເຮົາແຕ່ລະມື້ຫັ້ນ ເອີ້ນວ່າກຳ. ມາທົບທວນເບິ່ງ ເບິ່ງຜົນຂອງກຳວ່າມັນເປັນຈັ່ງໃດບາດນີ້. ເອີ້ນວ່າທົບທວນຜົນຂອງການປະຕິບັດແຕ່ລະວັນ ແຕ່ລະວັນເນາະ ຈາກມື້ໜຶ່ງເປັນສອງມື້ ສາມມື້ ເປັນອາທິດ ເປັນເດືອນ ກໍຈະໄດ້ບົດຮຽນບັກຫຼາຍໆ. ນີ້ຄືມັນຈະນຳໄປສູ່ການພັດທະນາການປະຕິບັດ. ຄັນບໍ່ຊັ້ນນີ້ ເຮົາຊິໄປປະຕິບັດຢູ່ໃສກະເລີ່ມໃໝ່ຕະຫຼອດ ເລີ່ມໃໝ່ຕະຫຼອດ ຍ້ອນເຮົາບໍ່ຮູ້ທົບທວນ ແລະ ບໍ່ຮູ້ການກ້າວໄປຂອງການປະຕິບັດ. ຍາມໃດກໍໄປຕັ້ງຕົ້ນໃໝ່ຕະຫຼອດ ຕະຫຼອດ. ຄັນເຮົາທົບທວນໄດ້ ບັນທຶກໄດ້ແລ້ວ ເຮົາສາມາດໄປເຕີມໄດ້ວ່າ ໂຕນີ້ເຮົາໄດ້ແລ້ວ ໂຕນີ້ເຮົາຂາດ ເຮົາເຕີມເຂົ້າ ເຕີມເຂົ້າ ແລ້ວມັນກໍເຕັມ ນີ້ ປັນຍາກໍເຕັມໄດ້. ນີ້ວ່າເຕັກນິກຂອງການປະຕິບັດເນາະ. ເພາະສະນັ້ນ ເຫັນວ່າຄູບາອາຈານເພິ່ນສອນກຳມະຖານ ເພິ່ນຈະວ່າມີສອບອາລົມເນາະ. ສອບອາລົມກໍຄືທົບທວນຄືນການປະຕິບັດຂອງຜູ້ປະຕິບັດແຕ່ລະມື້ ແຕ່ລະ ເພິ່ນກໍຈະຖາມ ເພິ່ນກໍຈະໃຫ້ເຮົາມາລາຍງານສູ່ຟັງ. ອັນນີ້ວ່າລາຍງານນີ້ໝາຍເຖິງທົບທວນການປະຕິບັດຂອງເຮົາໃຫ້ຄູບາອາຈານຟັງ. ເພາະສະນັ້ນ ເຮົາມາທີ່ນີ້ ເຖິງແມ່ນວ່າຄູບາອາຈານບໍ່ໄດ້ທົບທວນໃຫ້ ເຮົາເຮັດເອງບາດນີ້ ແຕ່ລະມື້ນະ ເບິ່ງເຈົ້າຂອງເອງ ແລ້ວເຮົາຈັ່ງຊິຮູ້ວ່າເຮົາກ້າວໜ້າ ເຮົາຖອຍຫຼັງ ເຮົາຊິຕື່ມຕົວໃດໃສ່ການປະຕິບັດ ເຮົາຊິພັດທະນາໄປຮອດໄປທາງໃດ ວ່າມັນຖືກທາງບໍ່. ເນຍ ເປັນຈັ່ງໃດການປະຕິບັດນະ. ເພາະສະນັ້ນຈຶ່ງວ່າການທົບທວນຄືນນະ ເປັນຫຼັກການຂອງການປະຕິບັດ ເພື່ອຈະພັດທະນາໄປທາງໜ້າ. ແຕ່ລະມື້ຕ້ອງໄດ້ກວດຄືນເຈົ້າຂອງ ທົບທວນຄືນເຈົ້າຂອງ ວ່າເຮົາຂາດໝ່ອງໃດ ເຮົາໄດ້ໝ່ອງໃດ ນີ້ເຮົາຊິໄປຕໍ່ແບບໃດ. ຄັນຜູ້ໃດເຮັດຈັ່ງຊີ້ໄດ້ນີ້ ກ້າວໜ້າໄວ ປະຕິບັດກ້າວໜ້າໄວສຸດ ເພາະວ່າເຮົາເຫັນຈຸດຂອງເຮົາເດ້ ທີ່ຈະເຕີມວິທີການເຂົ້າໄປ ເຕີມເຕັກນິກເຂົ້າໄປ. ແຕ່ຄັນຜູ້ໃດທົບທວນບໍ່ໄດ້ແລ້ວກໍ ມັນຈະເປັນ ເອີ້ນວ່າ ງົງໆເຈົ້າຂອງເນາະ ງົງໆເຈົ້າຂອງ ແລ້ວກະລັງເລສົງໄສຫຼາຍ ແລ້ວມັນຈະເຮັດໃຫ້ ເອີ້ນວ່າ ສັງຂານຂັນປຸງແຕ່ງໄດ້ໄວ ປຸງແຕ່ງໄດ້ໄວ ແລ້ວເຮົາກໍຫຼົງ ບາດນີ້ຫຼົງໄປກັບການປຸງແຕ່ງຂອງສັງຂານເນາະ. ເພາະສະນັ້ນຈຶ່ງວ່າ ການປະຕິບັດນີ້ຈຶ່ງເປັນສຳຄັນຫຼາຍ. ອັນທີໜຶ່ງເອີ້ນວ່າ ຄວາມຈື່ຈຳ ທີ່ເວົ້າໃຫ້ຟັງ ແບບໃຊ້ຕົວນີ້ ຄວາມຈື່ຈຳ ໂດຍການທົບທວນຄືນການປະຕິບັດແຕ່ລະວັນ ແຕ່ລະວັນ. ຂໍ້ທີສອງ ບາດນີ້ ເອີ້ນວ່າ ໃຊ້ການພິຈາລະນາ ພິຈາລະນາ ໝາຍເຖິງວ່າຂໍ້ທີໜຶ່ງນີ້ເຮົາໄດ້ແລ້ວ ແລະ ມາຂໍ້ທີສອງ ພິຈາລະນາ. ພິຈາລະນາຈັ່ງໃດ? ເບິ່ງເຫດເບິ່ງຜົນວ່າ ທີ່ຜ່ານມາມື້ນີ້ນີ້ ເຮົາເປັນອັນນີ້ ພິຈາລະນາວ່າມັນເປັນຍ້ອນຫຍັງເດ້ ມາໄຈ້ແຍກວ່າເປັນຍ້ອນຫຍັງ ເຫດຂອງມັນນະ. ມື້ນີ້ມັນສະຫງົບນີ້ຍ້ອນຫຍັງ? ເຮົາເຮັດຈັ່ງໃດແລ້ວມັນສະຫງົບ? ມື້ນີ້ມັນວຸ່ນວາຍຍ້ອນຫຍັງເປັນເຫດ? ທີ່ມາຄິດພິຈາລະນາເບິ່ງ ເບິ່ງເຫດເບິ່ງຜົນໃຫ້ມັນເຫັນ. ແຕ່ຄັນພິຈາລະນາເບິ່ງເຫດເບິ່ງຜົນແລ້ວ ມັນກໍຈະເຫັນເນາະ ເຫັນແລ້ວມັນຈັ່ງຈະນຳໄປສູ່ການແກ້ໄຂໄດ້ໄວໃນມື້ຕໍ່ໄປເນາະ. ຕົວພິຈາລະນານີ້ເປັນສຳຄັນເນາະ ຈາກທີ່ວ່າຈື່ອາລົມເຈົ້າຂອງຜ່ານມາແລ້ວນະ ເຫັນແລ້ວ ແລ້ວກໍຈຶ່ງມາພິຈາລະນາ ຊອກເຫດຊອກຜົນ ຊອກວິທີການແກ້. ການພິຈາລະນານີ້ໝາຍເຖິງໃຫ້ຮູ້ເຫດຂອງມັນ ໃຫ້ຮູ້ບັນຫາທີ່ມັນເກີດຂຶ້ນແລ້ວແຫຼະ ຮູ້ເຫດຂອງບັນຫາວ່າມັນເກີດຈາກໃສ ມັນເກີດຍ້ອນຫຍັງ ເກີດຈາກເຮົາເອງ ຫຼື ເກີດຈາກຄົນອ້ອມຂ້າງເຮົາ. ເກີດຈາກເຮົາເອງບໍ່ ຫຼື ເກີດຈາກສະພາບແວດລ້ອມ? ເຫັນວ່າຜູ້ປະຕິບັດຕ້ອງໄດ້ໃຊ້ການພິຈາລະນາວ່າ ໂຍນິໂສມະນະສິການ ເອົາເຂົ້າມາຊ່ອຍ ຫຼັງຈາກທົບທວນແລ້ວ. ສະນັ້ນ ການໃຊ້ເວລາທົບທວນຈຶ່ງໃຊ້ເວລາພໍສົມຄວນ. ເຮົານັ່ງຫຼັບຕາທົບທວນຄືນແລ້ວ ແລ້ວກໍມານັ່ງພິຈາລະນາໄຈ້ແຍກບັນຫາທີ່ມັນເກີດຂຶ້ນ. ໃນເມື່ອຮູ້ບັນຫາທີ່ມັນເກີດຂຶ້ນແລ້ວ ໂອ້ ຈັ່ງວ່າ ມື້ອື່ນນີ້ເຮົາຕ້ອງແກ້ຕົວນີ້ ຕົວນີ້ ຕົວນີ້. ຕື່ນເຊົ້າມາກໍເບິ່ງເລີຍ ທີ່ເຮົາບັນທຶກໄວ້ນະ ວ່າຈະແກ້ນະ ເບິ່ງແລ້ວກໍແກ້ໄປທີລະຂໍ້ ທີລະຂໍ້ ແລ້ວມັນກໍຈະຜ່ານ. ແລ້ວກໍຄ່ຳມາກໍກວດຄືນວ່າ ທີ່ເຮົາແກ້ຕົວນີ້ນີ້ ມັນຜ່ານຫຼືບໍ່ຜ່ານ. ຄັນບໍ່ຜ່ານກໍພິຈາລະນາຄືນ ເປັນຍ້ອນຫຍັງຈຶ່ງບໍ່ຜ່ານ. ເພາະສະນັ້ນ ການແກ້ບັນຫານີ້ ມັນຈະບໍ່ຜ່ານໄວ. ບາງບັນຫາ ບາງອາລົມກໍຈະແກ້ໄດ້ໄວ, ບາງອາລົມກໍຈະຊ້ຳໄປຊ້ຳມາ ຊ້ຳໄປຊ້ຳມາ 7 ມື້ກໍຈຶ່ງຜ່ານກໍມີ ບາງອາລົມ. ບໍ່ທຳມະດາ ອາລົມຂອງກຳມະຖານ. ເຄີຍມີອາລົມໜຶ່ງມັນເຂົ້າມາຕອນປະຕິບັດທຳອິດ ຢູ່ຫ້ອງກຳມະຖານ 7 ມື້ ອາລົມຕົວເກົ່ານະ ຢູ່ ບໍ່ໄປໃສ. ຕື່ນມາກໍຕົວເກົ່າມາ ໝົດມື້ຈົນຫຼັບ ຕື່ນມາກໍຕົວເກົ່າມາ ອາລົມ 7 ມື້. ໂອ້ ທຸກແຮງຕອນນັ້ນ ທຸກແຮງ. ມັນເຂົ້າມາມື້ທີໜຶ່ງ ທີສອງ ມື້ທີສາມນີ້ ນ້ຳຕາໄຫຼ ມັນທໍລະມານ ທຸກ ຄືທຸກແທ້ ຄືທຸກແທ້. ຕອນນັ້ນຍັງວ່າ ເຮົາມາຫຍັງເນາະ ຄືວ່າມາທໍລະມານແທ້ ຢູ່ຊື່ໆກໍສະບາຍແລ້ວ ຍັງມາທໍລະມານເຈົ້າຂອງ ທຸກ ທຸກ. ເວລາອາລົມທີ່ມັນເຂົ້າມານະ ມັນເຮັດໃຫ້ເຮົາເກີດຄວາມທຸກເນາະ ທໍລະມານ. ຍ່າງກໍຄົງຢູ່ອາລົມຕົວເກົ່າ, ຢືນກໍຍັງຄົງຢູ່, ສັນກໍຍັງຄົງຢູ່, ອາບນ້ຳກໍຍັງຄົງຢູ່, ບໍ່ປ່ຽນ. ມັນແວັບເຂົ້າມາ ແວັບເຂົ້າມາ 7 ມື້ນະ ຈົນກວ່ານະ ພະອາຈານມາສອບອາລົມ ເພິ່ນຈຶ່ງແກ້ໃຫ້ຄ່ອຍຈາງອອກ ຈາງອອກ ຈາງອອກ. ເພາະສະນັ້ນ ທີ່ວ່າອາລົມກຳມະຖານນີ້ ບໍ່ທຳມະດາ. ເວລາມັນເຂົ້າມາ ບາງອາລົມມັນຢູ່ດົນ. ຈິງຢູ່ວ່າມັນເກີດຂຶ້ນ ຕັ້ງຢູ່ ດັບໄປ, ຈິງຢູ່ວ່າມັນບໍ່ທ່ຽງ, ແຕ່ວ່າຄວາມບໍ່ທ່ຽງເຫຼົ່ານັ້ນນະ ມັນກໍໃຊ້ເວລາດົນຄືກັນ, ມັນຕັ້ງຢູ່ ບາງອາລົມມັນຕັ້ງຢູ່ດົນ ມັນຈຶ່ງຈາງໄປ, ບາງອາລົມມັນຕັ້ງຢູ່ແປັບດຽວ ມັນກໍຫາຍໄປ. ເຮົາວ່າ ເອີ ມັນບໍ່ທ່ຽງ ບໍ່ທ່ຽງ ແມ່ນ ຖືກຕ້ອງ, ແຕ່ວ່າຄວາມບໍ່ທ່ຽງຂອງສິ່ງດັ່ງກ່າວນັ້ນ ມັນ ສ່ວນມັນຊິຜ່ານໄປມັນດົນ ເນຍ ມັນເກີດຂຶ້ນຕັ້ງຢູ່ ເຮົາທຸກຕອນມັນຕັ້ງຢູ່ນີ້ແຫຼະ ມັນປຸງແຕ່ງຕ່າງໆນານານະ ສ່ວນມັນຊິດັບໄປນະ ບໍ່ງ່າຍປານໃດ. ເຮົາຢູ່ຫ້ອງກຳມະຖານ ປະຕິບັດໃຊ້ຂັນຕິອົດທົນ ມັນກໍຍັງຄົງຢູ່ອາລົມຕົວນັ້ນ. ເອົາວ່າຕາຍເປັນຕາຍ ຕາຍເປັນຕາຍ ພໍ 7 ມື້ ອັນອາຈານເພິ່ນມາສອບອາລົມເທື່ອໜຶ່ງ 7 ມື້ ໂອ້ຍ ປະຕິບັດ 7 ມື້ ຈົນກວ່າເພິ່ນມາເທດໃຫ້ຟັງ ໃຫ້ອາລົມກຳມະຖານໃຫ້ຟັງ ແລ້ວຄ່ອຍປັບ ຄ່ອຍປັບ ຄ່ອຍປັບ ມັນຄ່ອຍຈາງໄປ ຈາງໄປ ອາລົມຕົວນັ້ນຈາງໄປ ຜ່ານໄປ ມັນກໍມີຕົວໃໝ່ເຂົ້າມາ ແຕ່ກໍບໍ່ແຮງຫຼາຍ ກໍພໍເຂົ້າໃຈໄດ້ ພໍຮູ້ທັນມັນໄດ້. ນີ້ຄືຄຳວ່າອາລົມທີ່ມັນຜ່ານມາ. ສະນັ້ນເຮົາທົບທວນໄດ້ແລ້ວ ແລ້ວຈຶ່ງມາພິຈາລະນາເບິ່ງເຫດເບິ່ງຜົນ ເບິ່ງວິທີທາງອອກຂອງມັນ ແຕ່ມັນຈະນຳໄປສູ່ການ ແມ່ນວ່າເຂົ້າໃຈອາລົມ. ປະຕິບັດໄປ ຫຼັງຈາກມັນດັບໄປແລ້ວ ຕົວໃໝ່ມານີ້ ຖືວ່າເຮົາຜ່ານຕົວໜັກໆແລ້ວ ຕົວໃໝ່ມາກໍຮູ້ໄວບາດນີ້ ຮູ້ໄວກໍດັບໄວ ຮູ້ໄວກໍດັບໄວ. ຕົວນັ້ນເພິ່ນຈຶ່ງເອີ້ນວ່າ ໃຊ້ອັນວິນຍານຂັນຂອງຂັນຫ້າ. ວິນຍານຂັນກໍຄືຮູ້ອາລົມບາດ ຮູ້ອາລົມທີ່ມັນເກີດຂຶ້ນທາງຕາ ຫູ ດັງ ລີ້ນ ກາຍ ໃຈ. ເພາະສະນັ້ນ ສາມຢ່າງນີ້ ໜຶ່ງ ເອີ້ນວ່າຈື່ຈຳໄດ້ຈາກການທົບທວນ, ສອງ ມາພິຈາລະນາ ໂຍນິໂສມະນະສິການ ເບິ່ງເຫດເບິ່ງຜົນ ຊອກວິທີແກ້ໄຂ. ຫຼັງຈາກນັ້ນຈຶ່ງມາຮູ້ອາລົມທີ່ມັນເກີດຂຶ້ນກັບເຮົາຢູ່ຕະຫຼອດເວລານະ ເປັນໃນຂັນຫ້າ ເອີ້ນວ່າໃຊ້ວິນຍານຂັນ ຮູ້ອາລົມ. ຫຼັງຈາກຮູ້ອາລົມຕົວນີ້ແລ້ວ ມັນຈຶ່ງສືບເນື່ອງຕໍ່ການປະຕິບັດ ແລະ ພັດທະນາໄປໄວບາດນີ້. ສະຕິມາ ປັນຍາກໍເກີດຂຶ້ນໄດ້ໄວ. ສະນັ້ນທັງໝົດທັງມວນນີ້ ຟັງນີ້ຄືງ່າຍ ແຕ່ວ່າປະຕິບັດຍັງຍາກ ຍາກຫຼາຍ ແຕ່ກໍສາມາດເຮັດໄດ້ເນາະ. ນັກປະຕິບັດນີ້ ພະສົງ ສາມະເນນ ແມ່ຂາວ ພໍ່ອອກແມ່ອອກກໍປະຕິບັດໄດ້ ຖ້າວ່າຕັ້ງໃຈປະຕິບັດ. ເພາະສະນັ້ນ ຫຼັກການຂອງການປະຕິບັດນີ້ເນາະ ຄືເວົ້າໃຫ້ຟັງຜ່ານມານີ້ແມ່ນເປັນຄວາມຮູ້ ວ່າຮູ້ຈາກຄວາມຈື່ຈຳ, ຮູ້ແບບປັນຍາຮູ້ ແລະ ຮູ້ແບບວິນຍານຮູ້. ຮູ້ແບບວິນຍານຮູ້ນີ້ໝາຍເຖິງວ່າຮູ້ແບບການປະຕິບັດ, ເຂົ້າໃຈອາລົມ, ຮູ້ອາລົມຂອງ ເຫັນປະ ຂອງອາລົມທີ່ມັນເກີດຂຶ້ນ. ສະນັ້ນເປົ້າໝາຍຂອງເຮົານີ້ ຂອງການປະຕິບັດມາທີ່ນີ້ນີ້ ມັນຄືໂຕທີສາມ ຮູ້ແບບວິນຍານຮູ້, ຮູ້ແບບກຳມະຖານຮູ້, ຮູ້ແບບວິປັດສະນາຮູ້, ຄືຮູ້ອາລົມທີ່ມັນເກີດຂຶ້ນເນາະ. ອາລົມມັນເກີດຂຶ້ນທາງໃດແດ່ຄຸນແມ່? ອາລົມເກີດຂຶ້ນທາງຕາ ເວລາຕາເຫັນຮູບບໍ? ອາລົມເກີດຂຶ້ນທາງຫູ ເວລາຫູໄດ້ຍິນສຽງ. ອາລົມເກີດຂຶ້ນທາງດັງ ເວລາດັງໄດ້ກິ່ນ. ອາລົມເກີດຂຶ້ນທາງລີ້ນ ເວລາລີ້ນໄດ້ຊິມລົດ ເວລາສັ່ນ. ອາລົມເກີດຂຶ້ນທາງກາຍ ເວລາກາຍໄດ້ສຳຜັດ ເຢັນ ຮ້ອນ ອ່ອນ ແຂງ. ແລະ ອາລົມເກີດຂຶ້ນທາງໃຈ ເວລາໃຈໄດ້ນຶກຄິດ. ນີ້ ອາລົມເກີດຂຶ້ນຫົກທາງ. ເພາະສະນັ້ນຈຶ່ງວ່າ ການຮູ້ອາລົມນີ້ກໍຮູ້ໃນຫົກທາງ. ເວລາຕາເຫັນຮູບກໍຮູ້, ຫູໄດ້ຍິນສຽງກໍຮູ້, ດັງໄດ້ກິ່ນກໍຮູ້, ລີ້ນໄດ້ຊິມລົດກໍຮູ້, ກາຍໄດ້ສຳຜັດກໍຮູ້, ໃຈໄດ້ນຶກຄິດກໍຮູ້. ເພາະສະນັ້ນ ສຸດທ້າຍແລ້ວເອົາຕົວຮູ້ຕົວດຽວ. ຄຸນແມ່ເຮົາປະຕິບັດນະ ຕົວຮູ້ຈະເປັນຕົວວິປັດສະນາ. ສະນັ້ນ ຊິຜ່ານມາຫາຕົວຮູ້ໄດ້ ມັນຕ້ອງກະຜ່ານອາລົມສະມະຖະ, ຝຶກສະມາທິໃຫ້ໝັ້ນຄົງ, ຈິດນິ່ງ ຈຶ່ງເຫັນ ຈຶ່ງຮູ້ ຈຶ່ງແຈ້ງໄດ້ເນາະ. ຈຶ່ງອາໄສ ເອີ້ນວ່າ ສັດທາ ຄວາມເຊື່ອຕໍ່ການປະຕິບັດ ແລະ ຂໍ້ທີສອງວ່າ ຄວາມເຊື່ອຕໍ່ການປະຕິບັດແລ້ວ ແລະ ຈຶ່ງມາຂໍ້ທີສອງ ກໍວິລິຍະ ຄວາມພຽນ ດຸໝັ່ນ ບໍ່ຂີ້ຄ້ານ. ດຸໝັ່ນນີ້ໝາຍເຖິງວ່າ ປະຕິບັດໃຫ້ຕໍ່ເນື່ອງ ຕໍ່ເນື່ອງ ຕໍ່ເນື່ອງ ບໍ່ໃຫ້ຂາດອາລົມກຳມະຖານ. ຈາກຕື່ນເຊົ້າມາຈົນຮອດເຂົ້ານອນ ກໍປະຕິບັດເກັບອາລົມບໍ່ຂາດ, ອັນນີ້ເອີ້ນວ່າຕໍ່ເນື່ອງ. ຕໍ່ເນື່ອງມື້ໜຶ່ງ ຕໍ່ເນື່ອງສອງມື້ ຕໍ່ເນື່ອງສາມມື້ ຕໍ່ເນື່ອງໄປເລື້ອຍໆ ເລື້ອຍໆ. ຄັນການປະຕິບັດທີ່ຕໍ່ເນື່ອງຕະຫຼອດນີ້ ຄວາມຮູ້ສຶກໂຕມາໄວ, ຮູ້ສຶກໂຕມາໄວ ເພິ່ນເອີ້ນວ່າສະຕິ, ຄວາມຮູ້ສຶກ ຮູ້ສຶກໂຕໄດ້. ອີ່ຫຍັງມາກໍຮູ້ສຶກໄດ້ໄວ, ອາລົມຫົກມາຜ່ານກໍຮູ້ສຶກໄດ້ໄວ. ຄັນເວລາໃດເຮົາຮູ້ສຶກໄດ້ໄວນີ້ ຈິດມັນຈະນິ່ງ, ຄຸນແມ່ ຈິດຈະນິ່ງ ນິ່ງ ເອີ້ນວ່າເປັນສະມາທິເດ້ ເປັນສະມາທິ. ເວລາຈິດນິ່ງແລ້ວ ໝ່ອງນີ້ ບາດນີ້ ສ່ວນຫຼາຍຜູ້ປະຕິບັດນັ້ນ ຈະຄາບ່ອນວ່າມັນນິ່ງ ມັນສະຫງົບນີ້ ຈະມັກຢູ່ແຕ່ໝ່ອງນີ້ ບໍ່ຢາກໄປໃສ. ເອີ້ນວ່າມັນຈະເກີດຄວາມພໍໃຈກັບຄວາມສະຫງົບ ແລ້ວກໍໄປຕໍ່ຍາກ. ເພາະສະນັ້ນຈຶ່ງໃຫ້ຂ້າມຜ່ານຕົວນີ້ວ່າ ເວລາຈິດນິ່ງເປັນສະມາທິ ເຖິງຂັ້ນວ່າເປັນເອກະຄະຕາຈິດ ຈິດເປັນອາລົມດຽວ. ຄັນບໍ່ໄດ້ຮອດຈຸດນີ້ແລ້ວນະ ເອົາວິປັດສະນາມາໃຊ້ ເຫັນບໍ່? ມັນນິ່ງແລ້ວໃຫ້ເບິ່ງ ເອົາມາເບິ່ງ ເບິ່ງກາຍ ພິຈາລະນາວ່າ ເປັນຫຍັງກາຍມັນຈຶ່ງບໍ່ທ່ຽງ? ເປັນຫຍັງກາຍມັນຈຶ່ງເປັນທຸກ? ເປັນຫຍັງກາຍມັນຈຶ່ງບັງຄັບບັນຊາບໍ່ໄດ້? ພິຈາລະນາເບິ່ງ ກັບໄປກັບມາ ກັບໄປກັບມາ ແລ້ວມັນຈະເປັນປັນຍາ ເຂົ້າໃຈແຈ້ງວ່າ ໂອ້ ທີ່ນັ່ງຢູ່ນີ້ບໍ່ແມ່ນຕົວຕົນຂອງເຮົາ. ມັນແມ່ນຫຍັງຊະບັດນີ້? ມັນແມ່ນຂັນຫ້າ ຮູບນາມ. ຈຶ່ງເອີ້ນວ່າ ຕົວຮູ້ແບບວິນຍານຮູ້ ມັນຈັ່ງກັບມາ ກັບມາ ກັບມາ ກັບມາ. ມັນຈະເປັນເອີ້ນວ່າ ຮູ້ຮູບ ຮູ້ນາມ ຮູ້ຂັນຫ້າ ຕາມທຳມະຊາດ. ເດ້ ມາໝ່ອງນີ້ເດ້ ບັດນີ້ຈຶ່ງເຫັນວ່າ ໂອ້ ອັນນີ້ບໍ່ທ່ຽງແບບນີ້ ອັນນີ້ເປັນທຸກແບບນີ້ ອັນນີ້ມັນບັງຄັບບັນຊາບໍ່ໄດ້ແບບນີ້ ແບບນີ້. ຈະເຫັນເຫດຂອງມັນ ເຫັນປັດໄຈຂອງມັນ ແລ້ວກະເຫັນວິທີການກຳນົດຮັບມືກັບອາລົມດັ່ງກ່າວໄດ້. ນີ້ເອີ້ນວ່າຜົນຂອງການປະຕິບັດ. ຖ້າປະຕິບັດວ່າໃຫ້ຕໍ່ເນື່ອງນະ ມັນກໍຈະໄດ້ໄວ. ເພາະສະນັ້ນ ບັນຫາຂອງຊຸມເຮົານີ້ແມ່ນຂາດຄວາມຕໍ່ເນື່ອງຂອງການປະຕິບັດ. ນີ້ເຮົາຂາດໝ່ອງດຽວ, ຕົວອື່ນເຮົາໄດ້ໝົດ, ຂາດຄວາມຕໍ່ເນື່ອງເນາະ. ຕົວຢ່າງວ່າ ມື້ນີ້ແຕ່ເຊົ້າຮອດຄ່ຳນີ້ ລອງຄິດເບິ່ງ ເຮົາຕໍ່ເນື່ອງບໍ່ກັບການປະຕິບັດ? ເຮົາໄປລົມກັນຈັກເທື່ອ? ເຮົາໄປເວົ້າກັນຈັກເທື່ອ? ເຮົາໄປເບິ່ງໂທລະສັບຈັກເທື່ອມື້ນີ້? ຫຼືເຮົາມານັ່ງສະມາທິຈັກເທື່ອ? ເຮົາກໍຮູ້ແລ້ວວ່າເຮົາບໍ່ຕໍ່ເນື່ອງ. ຄັນໄປໄລ່ຄືນນະ ບໍ່ຕໍ່ເນື່ອງ ເຮົາກໍຮູ້ແລ້ວ. ສະນັ້ນ ຄັນຮູ້ວ່າບໍ່ຕໍ່ເນື່ອງ ເຮົາກໍຢາກໃຫ້ມັນຕໍ່ເນື່ອງ ກໍປະຕິບັດເອົາ ບັດນີ້ບໍ່ລົມກັນ.